ເວລາເຮົາເພັ່ງລົມໃຫ້ເປັນຊານ ເພັ່ງຊານໃຫ້ເຂົ້າຊານນີ້ ມັນຕ້ອງລະອຽດ. ເວລາພວກເຈົ້ານັ່ງສະມາທິນະ ນັ່ງເຂົ້າໄປນີ້ ເວລາມັນນິ່ງໆນີ້ ນິ່ງເຂົ້າ ດຶງເຂົ້າ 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 ເຫັນຄວາມເກີດດັບ ເກີດດັບ ເພັ່ງລົມຈົນລົມລະອຽດ ຈົນລົມບໍ່ມີເລີຍນີ້ ໃຫ້ພວກເຈົ້າຈື່ໄວ້ ລົມບໍ່ມີປຸບ ບໍ່ຕ້ອງໄປຢ້ານມັນ ລະເພັ່ງ ເພັ່ງຊານໃຫ້ເຂົ້າຊານນີ້ ເພັ່ງເຂົ້າໄປເອົາລູກກະຕານີ້ ຫັນກັບມາໃສ່ຮ່າງກາຍຕົວເອງນີ້ ມັນຈະເຫັນກະດູກສີຂາວໆດອກ ເຫັນຄັກຊາກຢູ່ກະດູກນີ້ ຊີ້ໂຄງນີ້ ເຫັນຕົວຕົນ ເຫັນກະດູກເຂົ້າມາເປັນໜັງ ໃນຫົວເຂົ່າ ໃນຂາ ໃນແຂ້ງ ຈະເຫັນໝົດເລີຍ. ເພັ່ງເຂົ້າ ເພັ່ງເຂົ້າປຶບ ກະດູກຄັກຊາກນັ້ນ ສັກພັກໜຶ່ງຈະເຫັນລົມລະອຽດ ລະອຽດ ລະອຽດ ຈະນິ່ງເຂົ້າ ນິ່ງເຂົ້າ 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 ລົມມັນຈະຫາຍໄປ ຫາຍປຶບ ໃນຕົວຕົນນີ້ຈະບໍ່ມີ ຈະບໍ່ມີຮ່າງກາຍເຮົາ ເຮົາກໍຈະນິ່ງເຫັນຄວາມເກີດດັບ ເກີດດັບ ເກີດດັບຢູ່ນີ້ ນິ່ງເຂົ້າ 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 ປຶບ ຕົນໂຕເຮົາຈະຫາຍແວັບ ຈະບໍ່ມີຕົນໂຕເລີຍ ເຮົາຈະນັ່ງບໍ່ມີຄວາມເຈັບປວດ ບໍ່ມີເວທະນາໄດ້ບັດນີ້ ບໍ່ມີເວທະນາເກີດຂຶ້ນ ນັ່ງໄປ ໂອ້ ຄວາມສຸກນີ້ຈະຫາປະມານບໍ່ໄດ້ເລີຍ ນັ່ງຈົນເພັ່ງ ເພັ່ງໄປເພັ່ງມາຈົນມັນອີ່ມ ອີ່ມປຶບມັນຈະອອກມາ ມັນຈະດີດປິ້ງອອກ ຈິດເຮົານີ້ຈະໂລ່ງ ຄືຈັ່ງເຮົາບໍ່ມີຕົວຕົນເລີຍ. ອອກມາປຶບ ມີແຕ່ລອຍຍິ້ມ ໂອ້ ຫຼຽວເບິ່ງທຳມະຊາດ ນິ່ງໂລ່ງ ຄືຈັ່ງບໍ່ມີຫຍັງ ຄວາມສຸກສະບາຍຫາປະມານບໍ່ໄດ້. ຍິນບໍ່ລູກ? ຈຳໄວ້ເດີ ເວລາພວກເຈົ້າເພັ່ງລົມເພັ່ງຊານ ຍິນບໍ່? ເຮັດໃຫ້ມັນໄດ້. ດຽວບໍ່ມີຮ່າງກາຍ ທາດສີ່ຂັນຫ້າຢູ່ໃນໂຕ ຢູ່ໃນຈິດ ບໍ່ມີມຸງອາໄສຢູ່ແລ້ວ ພວກເຈົ້າຊິບໍ່ມີໂອກາດ ຍິນບໍ່? ຖ້າຮ່າງກາຍແຕກສະຫຼາຍມື້ໃດ ພວກເຈົ້າໝົດໂອກາດມື້ນັ້ນ ເຂົ້າໃຈບໍ່? ແຕ່ຕາບໃດທາດສີ່ຂັນຫ້ານັ້ນຍັງຢູ່ໃນຮ່າງກາຍນີ້ ພວກເຈົ້າມີໂອກາດເຮັດແລ້ວ ເຮັດໃຫ້ມັນໄດ້ ຍິນບໍ່? ຄັນເຮັດບໍ່ໄດ້ຈະເສຍໂອກາດ ເສຍຊາດເກີດ ທີ່ໄດ້ເກີດມາພໍ້ພະພຸດທະສາສະໜາ ທີ່ໄດ້ເກີດມາພໍ້ຄຳສອນຂອງພໍ່ ຍິນບໍ່? ພວກເຈົ້າຈົ່ງຈື່ໄວ້ ຢ່າປະໝາດ ເຮັດໃຫ້ມັນໄດ້ເດີ. ສາທຸ ຈະເລີນພອນ.